ໂດຍ ໂດຍ ບໍ່ເປັນຫຍັງ ລາວບໍ່ມີຂອງກິນກໍເລີຍເອົາມາເຂົ້າມາຝາກ. ອັນນັ້ນເຈົ້າຢາກມ້າງບໍ່? ຮະ? ຢາກມ້າງ ຕູບນີ້ບໍ່? ຊິແລ້ວເບິດແຫຼະ ຄົນແລ້ວເບິດແຫຼະ. ມີແຕ່ຫອຍຕອງແຕ່ງແລ້ວກໍ ໂດຍ ໂອ້ ຊິມ້າງແລ້ວ. ຢາກມ້າງຢູ່ນະ ບໍ່ມີແຮງ. ມື້ແລງບໍ່ ສະເຮົາຍັງຄາວຽກ ຈັກໜ້ອຍເຮົາປະມານ 4 ແລງໆ ເຮົາຊິເຂົ້າມາຊ່ອຍ. ບໍ່ ຄັນລູກຢາກມ້າງກໍມ້າງ ແມ່ຊິເຮັດບ່ອນອັນກອງອັນໄມ້ຊະກ່ອນ. ໂອ້ ໂດຍ ດຽວຄອນງິ້ວເຂົ້າມາ ແລ້ວກໍຈັ່ງມ້າງ ແລ້ວກໍໄມ້ກໍໄປກອງແຕ່ໄມ້. ໂດຍ ໂດຍ ເພາະວ່າໄມ້ຕົວນັ້ນກໍຊິເອົາມາແລ້ວນະ ມັນຕັນໄຮ່ນາເຮົາ. ແຕ່ມັນພັດບໍ່ມີແຮງດຽວນີ້ມັນ. ດຽວອັນເຮົາແລ້ວວຽກ ເຮົາຊິຊວນບ່າວນິວເຂົ້າມາມ້າງໃຫ້ເດີຊະເດີ ປະມານ 4 ແລງໆ ຊິເຂົ້າມາ. ໂອເຄ ໂອເຄ ແມ່ກໍຢາກມ້າງຢູ່ ມັນບໍ່ມີແຮງ. ໄດ້ ໄດ້. ບັດນີ້ໄມ້ມັນແມ່ວ່າມ້າງແລ້ວເອົາໄວ້ໃຫ້ມັນແລ້ວໂລດ ມັນຈັ່ງບໍ່ຍາກ. ມ້ຽນໄວ້ເລີຍ. ແມ່ນ ໂອເຄ ໄມ້ມີແຕ່ໄມ້ ໂອເຄ ສັງກະສີ ເຮົາຢູ່ແຕ່ສັງກະສີ ແລ້ວແມ່ຢາກແຕ່ງບ່ອນເອົາໄວ້ຊະກ່ອນຫັ້ນນະ ມັນຈັ່ງບໍ່ໄດ້ເກັບຫຼາຍເທື່ອ. ອ້າວ ພີ່ນ້ອງເອີຍເນາະ ເປີດພາບຂຶ້ນມາອີກ ບາດນີ້ກໍຢູ່ທາງເຮືອນຂອງອ້າຍອາດເພິ່ນເນາະ ຄືເກົ່າພີ່ນ້ອງເອີຍ. ມາບັດນີ້ກໍແດດອອກແລ້ວພີ່ນ້ອງເນາະ ຄືວ່າເຫັນແດດນາຍອອກບາດນີ້ພີ່ນ້ອງເອີຍ. ເອົາ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ເອົາ ມາພົບມາພໍ້ກັນກັບນ້ອງພັດໄຊ ລອບບ່າຍໆທ່ຽງໆໄປພີ່ນ້ອງເນາະ. ພໍດີວ່າຫາກແລ້ວວຽກກໍເລີຍຖາມທາງລຸງອາດເພິ່ນວ່າບໍ່ມີຂອງກິນເນາະ ກໍເລີຍເອົາເຂົ້າປຽກກັບເຝີມາໃຫ້ທາງສອງອ້າຍນ້ອງເພິ່ນພີ່ນ້ອງເນາະ. ເບິ່ງໆ ພີ່ນ້ອງເນາະ ໄປ ເພາະວ່ານ້ອງພັດໄຊກໍເອົາເຂົ້າປຽກມາໃຫ້ເພິ່ນກ່ອນພີ່ນ້ອງເນາະ ຢ້ານເພິ່ນຫິວເຂົ້າ. ພີ່ນ້ອງເອີຍ ໂທ້ ພາກັນກິນເຂົ້າແລ້ວບໍ່? ກິນແຕ່ເຊົ້ານີ້. ກິນຫຍັງຊະນະ? ກິນຈີ່ອັນນີ້ ກິນສົ້ມ. ຮະ? ສົ້ມ ກິນໝາກມ່ວງ ຕຳໝາກມ່ວງ. ຄືມັນແດດແຮງແລ້ວໄປຄິດຢາກ. ໂດຍ ອັນນີ້ເນາະ ເບິ່ງຊະ ລຸງອາດກິນແລ້ວບໍ່ລຸງອາດ? ຍັງ. ສະບາຍດີເດີ. ສະບາຍດີ. ເອົ້າ ຂອງລຸງອາດເອົາເຂົ້າປຽກມາໃຫ້ເດີ. ລວກແລ້ວເຂົ້າປຽກ ເຮົາມີແຕ່ແກະກິນໄດ້ເລີຍເດີ. ໃຈເດີ ໂດຍ ເອົາ ຜັກຕົວນີ້ ຕົວນີ້ ເບິ່ງ ບອກເພິ່ນກ່ອນເນາະ ຂອງແມ່ບົວຄຳຕົວນີ້ເນາະ. ຕົວນີ້ຍັງບໍ່ທັນໄດ້ລວກເດີ ເຮົາຢ້ານເຈົ້າຍັງບໍ່ທັນຢາກຫັ້ນນະ. ມີແຕ່ໃຫ້ເຈົ້າຕົ້ມນ້ຳລວກເອົາເອງຄືເກົ່າຫັ້ນແຫຼະເດີ. ຂອບໃຈເດີ ເອົາມື ໂດຍ ໂດຍ ບໍ່ເປັນຫຍັງ ລາວບໍ່ມີຂອງກິນກໍເລີຍເອົາມາເຂົ້າມາຝາກ. ອັນນັ້ນເຈົ້າຢາກມ້າງບໍ່? ຮະ? ຢາກມ້າງ ຕູບນີ້ບໍ່? ຊິແລ້ວເບິດແຫຼະ ຄົນແລ້ວເບິດແຫຼະ. ມີແຕ່ຫອຍຕອງແຕ່ງແລ້ວກໍ ໂດຍ ໂອ້ ຊິມ້າງແລ້ວ. ຢາກມ້າງຢູ່ນະ ບໍ່ມີແຮງ. ມື້ແລງບໍ່ ສະເຮົາຍັງຄາວຽກ ຈັກໜ້ອຍເຮົາປະມານ 4 ແລງໆ ເຮົາຊິເຂົ້າມາຊ່ອຍ. ບໍ່ ຄັນລູກຢາກມ້າງກໍມ້າງ ແມ່ຊິເຮັດບ່ອນອັນກອງອັນໄມ້ຊະກ່ອນ. ໂອ້ ໂດຍ ດຽວຄອນງິ້ວເຂົ້າມາ ແລ້ວກໍຈັ່ງມ້າງ ແລ້ວກໍໄມ້ກໍໄປກອງແຕ່ໄມ້. ໂດຍ ໂດຍ ເພາະວ່າໄມ້ຕົວນັ້ນກໍຊິເອົາມາແລ້ວນະ ມັນຕັນໄຮ່ນາເຮົາ. ແຕ່ມັນພັດບໍ່ມີແຮງດຽວນີ້ມັນ. ດຽວອັນເຮົາແລ້ວວຽກ ເຮົາຊິຊວນບ່າວນິວເຂົ້າມາມ້າງໃຫ້ເດີຊະເດີ ປະມານ 4 ແລງໆ ຊິເຂົ້າມາ. ໂອເຄ ໂອເຄ ແມ່ກໍຢາກມ້າງຢູ່ ມັນບໍ່ມີແຮງ. ໄດ້ ໄດ້. ບັດນີ້ໄມ້ມັນແມ່ວ່າມ້າງແລ້ວເອົາໄວ້ໃຫ້ມັນແລ້ວໂລດ ມັນຈັ່ງບໍ່ຍາກ. ມ້ຽນໄວ້ເລີຍ. ແມ່ນ ໂອເຄ ໄມ້ມີແຕ່ໄມ້ ໂອເຄ ສັງກະສີ ເຮົາຢູ່ແຕ່ສັງກະສີ ແລ້ວແມ່ຢາກ ແຕ່ງບ່ອນເອົາໄວ້ຊະກ່ອນຫັ້ນນະ ມັນຈັ່ງບໍ່ໄດ້ເກັບຫຼາຍເທື່ອ. ເພາະວ່າໄມ້ຢູ່ພຸ້ນກໍຍັງຄ້າງຄາໄຮ່ນາເຂົາ ເກງໃຈເຂົາ. ໂດຍ ໂດຍ. ແລ້ວບັດນີ້ຄັນຊິເຮັດມັນກໍບໍ່ມີແຮງ ຕອນນີ້ມັນເມື່ອຍຫຼາຍ ແລ້ວກໍມີຜູ້ຢາກເຮັດຊ່ອຍກໍຈັ່ງເຮັດ ບໍ່ໄດ້ຮ້າຍ ບໍ່ໄດ້ເວົ້າຮ້າຍ ບໍ່ໄດ້ຫຍັງນະ. ໂອເຄ ໂອເຄ ດຽວເຮົາແລ້ວວຽກຈັກໜ່ອຍ ເຮົາຊິເຂົ້າມາຫາຊະ ຊິແລງໆຈັກໜ່ອຍພຸ້ນແຫຼະ. ກໍຢາກເຮັດແຕ່ມື້ວານນີ້ພຸ້ນແຫຼະ ມັນເມື່ອຍນີ້ ມັນລ່ອຍນີ້. ເບິ່ງ ກິນບໍ່ແລ້ວ ມື້ແລງຊູຊິກິນຫຍັງ ຊິຖາມຊູ. ເພາະວ່າເຮັດຕອນນີ້ກໍມັນຍັງແດດຮ້ອນແດ່ ຄັນເຮັດກໍມັນທ່ຽງ. ດຽວຄ້ອນງິ້ວຍັງມາຕຽມຊະກ່ອນ. ໂອເຄ ໂອເຄ. ແລ້ວກໍຊິເອົາໄມ້ແປ້ນເຂົ້າໄວ້ ສັງກະສີເຮົາມ້ຽນໂຕນີ້ ແລ້ວກໍເອົາມາຊ້ອນໃສ່ນຳກັນເລີຍ ມັນຈັ່ງບໍ່ຫົກ. ແມ່ວ່າແນວນັ້ນ. ໂດຍ ໂດຍ ເບິ່ງແດ່ ເຮັດຊ່ວງທ່ຽງນີ້ເຮັດ ຮ້ອນພີ່ນ້ອງເອີຍ. ດຽວອັນຊິຊວນບ່າວນິວເຂົ້າໄປມ້າງ ມາມ້າງຊ່ອຍມື້ແລງ ບໍ່ຍາກດອກ. ໂອເຄ ໂອເຄ ມ້າງນີ້ບໍ່ຍາກດອກເນາະ ລຸງອາດເນາະ. ຄະແນນວ່າໃຫ້ເຮັດໃຫ້ແບບນີ້ແຫຼະ ເຮັດບໍ່ເປັນ. ຄັນມ້າງເລີຍ ຫ້ວຍ ບໍ່ຍາກດອກ. ມ້າງນີ້ໄວໂພດ ມ້າງນີ້. ເຮັດໃຫ້ມັນແລ້ວໂລດ ເພາະວ່າໄມ້ເຫັນບໍ່ ຖິ້ມລົງໄປນາເຂົາ ມັນເລີຍຄືຂວາງເກງເຂົາ. ບາງເທື່ອເຂົາຈະໄຖມື້ໃດກໍໃຫ້ເຂົາໄດ້ໄຖຫັ້ນນະ. ຄົນເຮົາເນາະ ມັນກະບາງເທື່ອໝູ່ມອງມາ ເຂົາຄິດຫຼາຍ ມັນແຕ່ເຫິງລະໄມ້ຖິ້ມໄວ້ນາ. ໂອເຄ ໄດ້ ໄດ້. ເຈົ້າເມື່ອຍກໍບໍ່ຕ້ອງເຮັດ ນັ່ງພັກຜ່ອນ. ບັດນີ້ໃຫ້ມັນແລ້ວຊະ ຈັກໜ້ອຍວ່າຕຽງລາວມາ ກໍລາວຈະເຮັດຕອນໃດກໍຢ່າລາວ ເຮົາກໍບໍ່ຢ່າເພິ່ນ ເຮົາກໍບໍ່ໄດ້ວ່າ ມັນຈຶ່ງບໍ່ຕ້ອງແນວຄິດນະແມ່ວ່າ. ໂດຍ ໂດຍ. ແລ້ວໂລດ ເພາະວ່າເພິ່ນເວົ້າແລ້ວເທື່ອໜຶ່ງ ເຮົາຜູ້ໃຫຍ່ເຮົາຕ້ອງເຂົ້າໃຈໃຫ້ມັນແລ້ວ ໂຕມັນພໍແລ້ວກໍໃຫ້ມັນແລ້ວເນາະ. ໂດຍ. ໄມ້ເພິ່ນກໍໄວ້ແຕ່ໄມ້ເພິ່ນ ໄມ້ເຮົາກໍໄວ້ແຕ່ໄມ້ເຮົາ. ໂດຍ ໂດຍ ໄດ້ ໄດ້. ມັນກໍເປັນທີ່ເປັນທາງ ແຍກໄວ້ ເຂົ້າໃຈຢູ່ ຄືອັນມ້າງແລ້ວ ແລ້ວບໍ່ຢາກໃຫ້ຊະຊາຍເນາະ ເວົ້າງ່າຍໆກໍຢາກໃຫ້ມ້ຽນໃຫ້ເປັນລະບຽບເລີຍ. ແມ່ນ ເພາະວ່າບັດນີ້ມັນກໍດິນເຂົານີ້ ເຂົ້າໃຈ ເຮົາຢູ່ນຳໝູ່ ເຮົາໃກ້ໝູ່ ບໍ່ແມ່ນຊິວ່າ ແນວໃດກໍຜິດ ແນວໃດກໍຜິດ ມັນບໍ່ແມ່ນ. ໝູ່ເຖິງໝູ່ບໍ່ເວົ້າ ເຮົາກໍຢາກໃຫ້ມັນເຂົ້າໃຈນະ ບໍ່ຖ້າໃຫ້ແຕ່ເວົ້າ ຄັນເວົ້າແລ້ວຄົນເຮົາມັນບໍ່ມ່ວນ. ໂດຍ. ອັນໃດກໍຄືກັນເບິດ ຄັນເວົ້າມັນກໍບໍ່ມ່ວນ. ເດ້ ແດດອອກແລ້ວ ມື້ອື່ນນີ້ເຂົາເຈົ້າວ່າສ່ວນດິນໄດ້ຢູ່ຈັກນີ້ ແດດແຮງເລີຍມື້ນີ້ພີ່ນ້ອງເອີຍ. ເພິ່ນແດດໃຫ້ເລີຍເດ້. ຄົວລາວຍ້າຍມາພີ້ບັດນີ້ພີ່ນ້ອງເນາະ. ເບິ່ງ ລາວເກັບອອກເບິດແລ້ວລາວວ່າ ມີແຕ່ຫອຍມານ້ອງປະແໜ່ງ. ບໍ່ຮູ້ວ່າພໍ່ຕູ້ຢູ່ຊັ້ນກະເອົາມາຝາກນຳແລ້ວຖົງໜຶ່ງ. ຢ່າດອກ ຢ່າດອກ. ໂອ້ຍ ຕາມ ຢ່າດອກ ລຳບາກ ໄປມານີ້. ບໍ່ ດຽວມື້ໜ້າເດີ ມື້ໜ້າຊິເອົາມາຝາກໄວ້ນຳລາວເດີ. ເຈົ້າເຂົ້າມາທຸກມື້ຢູ່ບໍ່? ເຂົ້າມາທຸກມື້ຢູ່. ໂອ້ ຢ້ຽມນີ້ລະ ຊິເອົາອັນເຝີ ກໍເອົາເຂົ້າປຽກມາໃຫ້ກິນ. ເຝີແຊບ. ເຝີບໍ່? ໄດ້ ໄດ້. ມັນໜຽວໆ. ໂດຍ ຈ່ອຍໄປອີກ ຊິສະລີດຕອນບ່າຍຈັກໜ້ອຍມັນບົດ. ສະໄດ້ຢູ່ບໍ່? ຢ້ານວ່າມັນໜຽວ. ບໍ່ ໜຽວກໍໄດ້ຢູ່ ສະຊື່ໆ ແລ້ວບໍ່ເປັນຫຍັງ. ເຮົາສະນະ ສະໃຫ້ມັນເຕັມຕົວນັ້ນຫັ້ນ. ໂດຍ ໂດຍ. ມັນໂກນເດ້ ເຮົາສະກອງຕົວນີ້ໝົດແລ້ວກໍແລ້ວນະ ຕົວນີ້. ໂດຍ. ນັ້ນນະ. ຕົວນັ້ນໃຫ້ມັນແຫ້ງ ແລ້ວຈຶ່ງຕັກເຂົ້າມາ ມ້າງຕົວນີ້ແລ້ວກໍຕັກເຂົ້າມານີ້. ນັ້ນເນາະ ເພາະວ່າຊິເຮັດອັນນັ້ນແດ່ລະ ເບິ່ງແດດ ໂອ້ຍ ແດດໂພດນະ. ໂດຍ ແມ່ນແຫຼະ ຍັງແດດຮ້ອນຢູ່. ເນາະ ມ້າງອັນນີ້ກໍຍາກເນາະ ດຽວມື້ແລງເນາະ ມ້າງເພິ່ນເບິ່ງ. ບົດກ່ອນ ຈັງຫວະ ມັນບົດມັນຫຍັງກ່ອນ. ໂອ້ ບໍ່ໄຫວແລ້ວ. ບໍ່ພໍລາວແທນເທົ່ານັ້ນ ເຂົ້າຮົ່ມເດ້. ລາວເອົາລວດມັດຊື່ໆ ມັນບໍ່ຍາກດອກ ມ້າງອັນນີ້ພີ່ນ້ອງເນາະ. ມັດໄວ້ຊື່ໆ. ເຈົ້າ ເດ້ ເຈົ້າໄດ້ໃຊ້ດີນຄັກເດ້. ຮະ? ຄັກໄດ້ຈັງຊີ້ ຄັກບໍ່? ຄັກມັນບານ ນີ້ ມັນໜາຈັງໜ້ອຍ. ລາວບໍ່ໄດ້ຕອກຊ້ຳເນາະ ມີແຕ່ລວດມັດໆ ຊື່ໆ ພີ່ນ້ອງ. ລຸ້ນສອງເດ້ນີ້. ລຸ້ນໜຶ່ງລະບາງເລີຍ ລຸ້ນສອງ. ໂອເຄ ໂອເຄເນາະ. ເບິ່ງເນາະ ເບິ່ງພີ່ນ້ອງເອີຍ ມ້າງ ນີ້ແຫຼະ ພໍດີນ້ອງພັດໄຊຕະຫຼອດແລງໆ ແລ້ວວຽກແລ້ວງານກ່ອນພີ່ນ້ອງເອີຍເນາະ ເພາະວ່າເມື່ອ ກັບອີກຢ່າງມັນຍັງແດດຢູ່ຕອນນີ້ນີ້ ຄັນເຮັດກໍເຮັດຍາກພີ່ນ້ອງເນາະ ແດດຮ້ອນກໍ ໃຊ່ ລຸງອາດຄືບໍ່ກິນ ຍັງບໍ່ທັນຢາກບໍ່? ບໍ່ທັນຢາກເຂົ້າບໍ່? ຍັງ. ໂອ້ ໂດຍ ຍັງບໍ່ທັນຢາກເຂົ້າ ເຮົາໄດ້ລວກກໍໄດ້ຫາ ເຮົາຢ້ານວ່າເຈົ້າມາແລ້ວກິນໂລດວ່າ. ເວລາຈັ່ງກິນ. ຢ້ານວ່າມັນໄຂ່ຫັ້ນດອກ ເຂົ້າປຽກ ກໍກິນ ມັກຢູ່ບໍ່ເຂົ້າປຽກ ຄືວ່າມັກເຝີ? ອັນໃດກໍໄດ້. ອັນໃດກໍໄດ້. ຢ້ານວ່າເອົາມາແຕ່ເຝີໃຫ້ ເອົາມາແຕ່ເຝີໃຫ້ ຢ້ານໄດ້ກິນເຂົ້າປຽກແດ່ວ່າ ໄດ້ປ່ຽນເອົາເຂົ້າປຽກມາໃຫ້ວ່າ. ແຕ່ຫຼາຍເຂົ້າປຽກກໍໄດ້. ໂດຍ ບໍ່ເປັນຫຍັງ. ແດດຮ້ອນແລ້ວບາດນີ້ເນາະ ແດດກໍບໍ່ດີ ບົດກໍບໍ່ດີ ຄັນຍາມສ່ວນດິນແລ້ວກໍບົດໂລດເນາະ ຂໍແຕ່ສ່ວນດິນແລ້ວກ່ອນ. ຮ້ອນ ຮ້ອນ ພີ່ນ້ອງ. ເອົາຊະພີ່ນ້ອງເນາະ ດຽວນ້ອງພັດໄຊກໍພຸ້ນແຫຼະ ມາຕໍ່ຢູ່ເຮືອນ ເອົາເຂົ້າປຽກມາແວ່ເພິ່ນຊື່ໆ ພີ່ນ້ອງເອີຍ ບັດນີ້ອອກໄປວຽກກ່ອນບັດນີ້. ໂດຍ. ໂດຍ ໄປ. ຂອບຄຸນຂອບໃຈຫຼາຍເດີ ທີ່ແວະວຽນເຂົ້າມາຫາເດີ. ໂດຍ ບໍ່ເປັນຫຍັງ ຕອນແລງກໍທາງເບິ່ງຊິເຂົ້າມາອີກຢູ່ ຄັນວ່າເພິ່ນໃຫ້ມ້າງອັນນີ້ກໍຊິມາມ້າງໃຫ້ເພິ່ນ. ໂດຍ. ທາງຊອຍຫັ້ນແຫຼະ ດຽວຄັນບ່າວນິວບໍ່ເຂົ້າມາກໍຊິເຂົ້າມາຜູ້ດຽວ ພີ່ນ້ອງເນາະ ບໍ່ຍາກດອກ ຄ່ອຍເຮັດໄປ. ໂດຍ. ໂອເຄ ໂອເຄ ເລື່ອງມ້າງບໍ່ຍາກຫຍັງຫວາ ຄືເວົ້າຫັ້ນແຫຼະ ເລື່ອງມ້າງແລ້ວພໍເປັນ. ເອົາ ເສົາອັນນີ້ມັນຄືແຕກລຸງອາດ ມັນແຕກບໍ່? ມັນຄືແຕກອອກ ເບິ່ງພີ່ນ້ອງ ມັນແຕກແຕ່ດົນແລ້ວບໍ່? ແຕກແຕ່ດົນເຕີບແລ້ວເດ້. ເຮົາເທມຕີນໄວ້ມັນຍັງແຕກເນາະ ຄືວ່າມັນຕີງບໍ່? ບໍ່ວ່າລຸ້ນນີ້ຍັງຕີງຢູ່. ມັນແຕກເນາະ ໂອ້ ແຕກທຸກເສົາເນາະ. ໂດຍ. ໂອ້ ເສົານີ້ກໍແຕກ ສົງໄສມັນນະບໍ່ຈັກ ມັນບໍ່ອີ່ມນ້ຳບໍ່? ຈັ່ງວ່າເດີ ນີ້ພີ່ນ້ອງ ເສົານີ້ກໍແຕກນີ້ ແທ້ມຶງຫັ້ນແຫວ່ງບໍ່? ຄືວ່າມັນຕີງບໍ່ເນາະ ມັນຈຶ່ງແຕກເນາະ. ຈັ່ງວ່າ ດິນປົກໄປນຳແດ່ແລ້ວພີ່ນ້ອງເອີຍ. ນີ້ເສົານີ້ກໍແຕກຄືກັນ ຈັກວ່າແຕກເບິດທຸກເສົາເລີຍບໍ່ຈັກນີ້ເນາະ. ໃຫ້ເຮົາເຄຍເບິ່ງນີ້ ຫາກະເຫັນເດ້ນີ້ພີ່ນ້ອງ ນ້ອງບັດໄຊ ລຸງອາດບໍ່ເຫັນບໍ່? ຫາກະເຫັນຄືກັນບໍ່? ເຫັນ. ນ້ອງບັດໄຊເພິ່ນຫາກະສັງເກດ. ເອົາ ໄປຊະພີ່ນ້ອງເນາະ ດຽວກັບກ່ອນລຸງອາດເດ້. ໂດຍ ໂດຍ. ໂດຍ ໄປພີ່ນ້ອງເນາະ ດຽວໄປຕໍ່ຢູ່ເຮືອນນ້ອງບັດໄຊພີ່ນ້ອງເນາະ ບັດນີ້ເນາະ. ມີ FC ເພິ່ນວ່າຢາກໃຫ້ນ້ອງບັດໄຊຖ່າຍເຮືອນຖ່າຍຊານໃຫ້ເບິ່ງແດ່ວ່າເນາະ ໃຫ້ນ້ອງບັດໄຊໄປຣີວິວໃຫ້ FC ເບິ່ງ. ໂດຍ ຕັດພາບຂຶ້ນມາ ບັດນີ້ພີ່ນ້ອງກໍຮອດເຮືອນຮອດຊານນ້ອງບັດໄຊແລ້ວເນາະ ເຮືອນແມ່ນ້ອຍ ເຮືອນຊານນ້ອງບັດໄຊ ເຮືອນມູນເນາະ ເຮືອນຕັ້ງແຕ່ຄາວພໍ່ເຖົ້າແມ່ເຖົ້າຢູ່ ແຕ່ວ່າທາງແມ່ກັບພໍ່ນ້ອງບັດໄຊເພິ່ນຫາເງິນໄດ້ແລ້ວເພິ່ນເຮັດໃໝ່ເບິດແລ້ວພີ່ນ້ອງເນາະ. ນີ້ຄືເພິ່ນເຮັດໃໝ່ ມີແຕ່ຊັ້ນເທິງກັບແປງໃໝ່ນຳພີ່ນ້ອງເນາະ. ປ່ຽນຫຼັງຄົງຫຼັງຄາ ຊັ້ນລຸ່ມນີ້ເຮັດໃໝ່ເບິດ ຊັ້ນລຸ່ມນີ້ເນາະ. ແຕ່ກີ້ຝາມັນຊິແຕກເບິດພີ່ນ້ອງເອີຍ ບໍ່ໄດ້ປູກະໂຫຼງກະໂຫຼເມື່ອກ່ອນກະເນາະ. ນີ້ຄືສີມືພໍ່ນ້ອງບັດໄຊເຮັດເອງເບິດເລີຍພີ່ນ້ອງເນາະ. ບ່ອນນັ່ງຫຼອກນັ່ງຫຼິ້ນ ປູກະໂຫຼນີ້ກະສີມືພໍ່ເພິ່ນເຮັດເອງພີ່ນ້ອງເອີຍ. ຍັງບໍ່ໄດ້ທາແຕ່ສີພີ່ນ້ອງເນາະ ຍັງບໍ່ມີເງິນທາສີພາຍນອກພີ່ນ້ອງເອີຍ. ພາຍໃນກະທາແດ່ ທາແດ່ບໍ່ທາແດ່ ທາງພາຍໃນເນາະ. ຢຸດເລື່ອງຂອງອ້າຍອາດໄວ້ກ່ອນເນາະ ກັບເລື່ອງແມ່ບົວຄຳພີ່ນ້ອງເນາະ. ມາຕໍ່ກັນພີ່ນ້ອງເອີຍ ມີ FC ເພິ່ນກໍວ່າ ນ້ອງບັດໄຊເອີຍ ຣີວິວເຮືອນໃຫ້ເບິ່ງແດ່ ເພິ່ນວ່າເນາະ. ບາງເທື່ອ FC ໃໝ່ກໍມີພີ່ນ້ອງເນາະ FC ເກົ່າເພິ່ນກໍຊິເຄີຍເຫັນຢູ່ ນ້ອງບັດໄຊຣີວິວໃຫ້ເບິ່ງຢູ່ພີ່ນ້ອງ ເຄີຍຖ່າຍໃຫ້ເບິ່ງຢູ່. ນີ້ກໍເພິ່ນຄົວກໍຫາກະປູໃໝ່ ກະໂຫຼຄັບພີ່ນ້ອງເນາະ ຫາປູໄດ້ປະມານ 2-3 ເດືອນນີ້ແຫຼະພີ່ນ້ອງເອີຍ. ເພາະເພິ່ນເຮັດເອງເບິດ ກໍຊິເປື້ອນແດ່ພີ່ນ້ອງເນາະ ເພາະວ່າຊ່ວງນີ້ມັນຍາມຝົນແຫຼະ ລົດຈັກແລະ ລົດທ່ຽວເຂົ້າທ່ຽວອອກ ປັດທຸກມື້ພີ່ນ້ອງເນາະ ປັດຖູທຸກມື້ ແຕ່ກໍຍັງເປື້ອນພີ່ນ້ອງເອີຍ. ນ້ອງພັດໄຊມາແຕ່ວຽກກໍປາດເຮືອນນີ້ແຫຼະ ນ້ອງແຕ່ລະມື້ເນາະ ມື້ໃດມາໄວກໍມ້ຽນອະນາໄມ ກໍຊິຮົກແດ່ພີ່ນ້ອງເອີຍ ຍັງບໍ່ທັນໄດ້ມ້ຽນໄດ້ປັດຊ້ຳ ມື້ນີ້ ເພາະວ່ານ້ອງຊາຍເພິ່ນໄປໂຮງຮຽນ ເພິ່ນເອົາລົດຂີ່ເຂົ້າມາໄວ້ເຮືອນ ບອກວ່າໃຫ້ເອົາໄວ້ນອກ ກໍໄວ້ເນາະ ໄປຊັກເຄື່ອງກ່ອນພີ່ນ້ອງເອີຍ. ໂອ້ ນ້ຳລຸກ ນ້ຳລຸກແລ້ວ. ນີ້ແຫຼະເນາະ ວຽກນ້ອງພັດໄຊແຕ່ລະມື້ເນາະ. ວຽກແຕ່ລະມື້ແຕ່ລະວັນ. ແປັບ ຖົງບັກໃຫຍ່ນີ້ຄາວດຽວພີ່ນ້ອງເນາະ ເດືອນໜຶ່ງຄັນຊິຮອດ ເດືອນໜຶ່ງສອງຖົງບໍ່ ເດືອນໜຶ່ງ ສາມແກ້ວ ຖົງໃຫຍ່ເລີຍພີ່ນ້ອງເນາະ ຍັງເຊຖົງໃຫຍ່ໃຫ້. ໃຫຍ່ເບິດໄວພີ່ນ້ອງເອີຍ. ເຮົາຈະແຍກເຄື່ອງພີ່ນ້ອງເນາະ ເຄື່ອງລູກລະຊິຊັກແຕ່ເຄື່ອງລູກ ເຄື່ອງພໍ່ເຄື່ອງແມ່ລະຊັກນຳກັນ ວ່າບາງຊ່ວງກະ ຊ່ວງໃດທີ່ພໍ່ຂອງນ້ອງຜູ້ຊາຍເພິ່ນເຮັດວຽກເປື້ອນ ກະຊິແຍກເຄື່ອງພໍ່ຊັກຜູ້ດຽວ ເພາະວ່າພໍ່ເພິ່ນນຸ່ງເຄື່ອງເປື້ອນ ເນາະ ບາງເທື່ອ ໃນເວລາເພິ່ນເຮັດວຽກ ເຮັດເຮືອນເຮັດຊານ ແບບເຮັດເຮືອນເຮັດຊານແບບຊີ້ ເຮົາກະຊິແຍກຊັກເພິ່ນ ໃນແບບຂາຍເຄື່ອງຊື່ກະບໍ່ເປື້ອນປານໃດ. ເຄື່ອງນ້ອງສາວນ້ອງຊາຍກໍຊັກລວມກັນເລີຍກັບນ້ອງຊາຍຂອງເຮົາ ຄືເຄື່ອງນີ້ກໍສອງສາມມື້ຊັກເທື່ອໜຶ່ງພີ່ນ້ອງເນາະ ຫຼາຍຂະໜາດ ສາມມື້ຊັກເທື່ອໜຶ່ງ ສອງມື້. ຍັງດີແຕ່ວ່າໃຊ້ຕູ້ ເມື່ອກ່ອນຫາ ຊັກມືເມື່ອກ່ອນພີ່ນ້ອງເນາະ. ຊັກຫຼາຍກໍຄືເກີນໄປ. ໄປ ນີ້ແຫຼະພີ່ນ້ອງເນາະ ວຽກນ້ອງພັດໄຊ ຊັກເຄື່ອງ ປັດເຮືອນ ເຮືອນກໍດົນໆ ຖູເທື່ອພີ່ນ້ອງເອີຍ. ແຕ່ໃນຊ່ວງຍາມຝົນແນວນີ້ນີ້ ຂີ້ຝຸ່ນແບບນີ້ ໂອ້ ມັນຂີ້ງໍ້ພີ່ນ້ອງເນາະ ໄດ້ປັດມື້ເລີຍ. ນີ້ເດ້ ຊື່ຕົວໃດເຄື່ອງມີໄຂ່ ເຄື່ອງຫຍັງ ເຄື່ອງຮຽນມີໄຂ່ບໍ່? ໄຂ່ຢູ່ ຊັກເອງນະ ບໍ່ພໍ. ມີໃຜເຮັດກະດານບໍ່ ອ້າຍດຳ? ນ້ຳມັນເບິດໄປກ່ອນເລີຍ ໃຫ້ມັນໃສ່ໃໝ່. ເນາະ. ໂອ້ ຮ້ອນ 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 ບໍ່ໄຫວ ຮ້ອນແຮງ. ຂີ້ດິນເຮືອນໃຈ ນີ້ກໍເປັນທາງຫຼັງເຮືອນພີ່ນ້ອງເນາະ. ໂອເຄພີ່ນ້ອງເນາະ ກະຖືວ່າສຳລັບຄລິບນີ້ກໍຄືຂໍລາໄປກ່ອນແລ້ວເນາະ. ດຽວພົບເຈີກັນອີກພຸ້ນແຫຼະ ມື້ແລງພຸ້ນແຫຼະພີ່ນ້ອງເນາະ ຊິໄປທາງເຮືອນອ້າຍອາດເພິ່ນ ໄປມ້າງຕູ້ມ້າງອັນນັ້ນໃຫ້ເພິ່ນພຸ້ນແຫຼະ ຕາມຄຳຂໍຂອງແມ່ຍາຍຫົວຄຳເນາະ. ເພິ່ນວ່າເພິ່ນເມື່ອຍແຮງ ມ້າງບໍ່ໄດ້ ນ້ອງພາໄຊກໍຊິໄປອາສາມ້າງໃຫ້ເພິ່ນເນາະພີ່ນ້ອງເນາະ. ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳພໍ່ໆແມ່ໆ FC ຫຼາຍໆ. ຂໍໂຕເຮັດວຽກເຮັດງານກ່ອນບັດນີ້ພີ່ນ້ອງເນາະ. ດຽວແລ້ວແວກມື້ແລງເຈີກັນພີ່ນ້ອງເອີຍ. ສຳລັບຄລິບນີ້ລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.